ເອົາ ປັດຈຸບັນກະປະມານວ່າ 3 ໂມງ 20 ການຄົ້ນຫາຄົນຈົມນ້ຳຕົກເຮືອ ຕອນເຊົ້າປະມານວ່າ 8 ໂມງປາຍນີ້ແຫຼະ. ປັດຈຸບັນທາງທີມງານເພິ່ນກະ ຍາດຕິພີ່ນ້ອງເພິ່ນກະມຸດແຕ່ເຊົ້າແຫຼະ ແຕ່ 8 ໂມງ 9 ໂມງແຫຼະ. ປັດຈຸບັນກະເຫັນຈັກແລ້ວ ນີ້ເພິ່ນກຳລັງຊິເອົາຂຶ້ນ. ເກີດເຫດນີ້ຢູ່ແຖວຫ້ວຍດຸມ ຢູ່ແຖວເຂດຫ້ວຍດຸມ. ນ້ຳນີ້ກະມັນບໍ່ກວ້າງອີ່ສັງດອກພີ່ນ້ອງ ແຕ່ວ່າຈັກຈັ່ງໃດລະ ເຫດການມັນເກີດຂຶ້ນ ມັນກະມີຈັ່ງຊີ້ນີ້. ຈຸດປະສົງເພິ່ນແມ່ນເພິ່ນຊິໄປສວນມັນຕົ້ນ ພາກເບື້ອງຫັ້ນ ແຕ່ວ່າເຮືອມາຈົມ ຈົມບ່ອນນີ້ ເຮືອນ້ຳມັນເຂົ້າທາງຫົວເຮືອ ກໍເລີຍວ່າຈົມ ໄປມາກໍເລີຍວ່າມິດເລີຍ ຢ້ານເອົາບໍ່ໄດ້.